ຍັງຄືເກົ່ານີ້ກະ ບ່າວຕົ້ນກະຊິເອົາໂຕນັ້ນແຫຼະມາໃຫ້ພີ່ນ້ອງເອີຍ. ອຶບ ໂອ້ຍ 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 ຝົນຕົກ ຈັກຊິແມ່ນເພິ່ນຢູ່ກັບໃຜ. ມື້ນັ້ນບ່າວຕົ້ນເຂົ້າມານັ້ນ ໝູ່ເພິ່ນເຕັມຢູ່ເນາະ. ອຶບ. ເສັດບາດນີ້ພີ່ນ້ອງເອີຍ ໂອ້ຍ ຫຼົບກ່ອນ ໂອ້ ບໍ່ໄຫວແລ້ວ ຝົນຕົກພີ່ນ້ອງເອີຍ ຝົນຕົກ. ເອົາ ພໍດີທາງບ່າວຕູນຊິແວະເຂົ້າໄປຢ້ຽມຢາມຖາມຂ່າວທາງສອງພີ່ນ້ອງເນາະ ທາງນ້ອງບຸນທະວີກັບນ້ອງສາຍຟ້າ ພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນເພິ່ນກໍ ໂອ້ຍ ດູໂຕນເດ້ ບ່າວຕູນເດ້ ວ່າຊັ້ນເນາະ. ທັງຜູ້ປົກຄອງ ຫຼືວ່າທາງພໍ່ທາງແມ່ກໍບໍ່ຢູ່ວ່າຊັ້ນ ທາງນ້ອງເພິ່ນຢູ່ນຳກັນສອງຄົນວ່າຊັ້ນ ກະຈັກຊິວ່າຈັ່ງໃດເນາະພີ່ນ້ອງ ກະສະພາບຕາມທີ່ເຫັນນີ້ແຫຼະເນາະ. ມື້ນັ້ນທາງບ່າວຕູນເຂົ້າມານະພີ່ນ້ອງ ອັນຫວດເຂົ້າ ຫຼືວ່າທີ່ໜຶ້ງເຂົ້າເພິ່ນນະ ປາດໂທ້ ກະຈັ່ງວ່າຂາດຄັກຂາດແນ່. ພໍດີທາງບ່າວຕູນມີຢູ່ໃນຫ້ອງນ້ອງມິກ ທີ່ທາງບ່າວຕູນຊື້ໄວ້ແຕ່ກ່ອນໆພຸ້ນ ບ່າວຕູນວ່າຊິເອົາມາໃຫ້ນ້ອງເພິ່ນ ພັດລືມຖືຂຶ້ນມາໃຫ້. ບໍ່ແມ່ນວ່າລືມພີ່ນ້ອງເອີຍ ບ່າວຕູນຂຶ້ນໃນນັ້ນ ຂຶ້ນເຊໂປນ ແລ້ວກໍເລີຍບ່າວຕູນບໍ່ໄດ້ຖືມານຳຊ້ຳເນາະ. ພໍດີບ່າວຕູນຊິເຂົ້າມາເບິ່ງກ່ອນ ດຽວຖ້າຫາກວ່າຍັງບໍ່ມີໃຜຊື້ມາໃຫ້ ຫຼືວ່າຍັງຄືເກົ່ານີ້ກະ ບ່າວຕູນກະຊິເອົາໂຕນັ້ນແຫຼະມາໃຫ້ພີ່ນ້ອງເອີຍ. ອຶບ ໂອ້ຍ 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 ຝົນຕົກ ຈັກຊິແມ່ນເພິ່ນຢູ່ກັບໃຜ. ມື້ນັ້ນບ່າວຕູນເຂົ້າມານັ້ນ ໝູ່ເພິ່ນເຕັມຢູ່ເນາະ. ອຶບ ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນຕອນຍາມຝົນຕົກລິນເນາະ. ລິນຊົມຊື່ເດ້ ມື້ນີ້ຄົງຊິບໍ່ເຊົາດອກພີ່ນ້ອງເອີຍ. ໃສເດ້ ຄືສຽງແຊວຢູ່. ແມ່ນຫຍັງ ພາກັນເຮັດຫຍັງ? ຮະ ພາກັນເຮັດຫຍັງຫຳ? ນັ່ງຫຼິ້ນຢູ່. ຮະ ຢືມຈ້ອງບ່າວຍາວ ຢືມຈ້ອງບ່າວຍາວແລ້ວນີ້. ໂອ້ຍ ຝົນຕົກລິນແທ້ໆເນາະ. ອຶບ ໄປຫາປາບໍ່ເຮີ້ຍ? ບໍ່ ໄປຫາປານະ ໄປ. ຝົນຕົກນີ້ໄປຫາໂລດນະ ໄປເຮົາໄປ. ຫາໃສ? ໂຢ ຫາໃສ ຫາຕ້ອນຫາລີແລ້ວເຮີ້ຍ. ຢູ່ໃສຕ້ອນດີເຈົ້ານະ? ບໍ່ມີແຍງ ບໍ່ມີແຍງ. ວ້າຍ ໄປໂລດນະ ໝ່ອງທີ່ເຈົ້າເຄີຍເອົານັ້ນ. ເອົາເບັດໄປໃສ່ເອົາ. ຮະ? ເອົາເບັດໄປໃສ່ເອົາ ເອົາເບັດໃສ່ເອົາຫັ້ນແຫຼະເຮີ້ຍ. ໄດ້ບໍ່? ຄັນລົງໄປກໍໄດ້ ເວົ້າດີນະ. ໂດຍ ໄປ ພໍແລ້ວເນາະ. ຊິມືດແດ່ໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ. ນິ້ວເລີຍ ອັນໃດລະ? ແນວຈັບກ້ອງ ແນວຈັບກ້ອງ ຂາຕັ້ງກ້ອງລະບ່າວນີ້ບໍ່? ໂຢ ບໍ່ເນາະ ອັນແນວໃດມັນຊິງ່າຍກໍເຮັດເອົາແຫຼະ ເຮົາກໍໄດ້. ຄືຈັ່ງວ່າມືດແທ້ໆເນາະ. ໂອ້ຍ ໄຟບໍ່ໄດ້ເປີດ ເປີດເບິ່ງດູໂຕນີ້ ໄດ້ບໍ່? ຝາບັດຂ້າງໆນີ້ ພໍໃຫ້ມັນສ່ອງແດ່. ພີ່ນ້ອງເພິ່ນລາຍຕາແລ້ວນະ. ເອົາ ສຳບາຍດີລະ ສຳບາຍດີພີ່ນ້ອງແດ່ເດີ. ພາກັນກິນເຂົ້າກັບຫຍັງມື້ນີ້? ປີ້ງໄກ່ ບໍ່ໄດ້ຊື້ມາ ປີ້ງໄກ່. ນິບໄມ້ໜ່ອຍຄັບ. ບ່າວນິວມາບໍ່ມື້ນີ້? ມາ ມາກັບໃຜນະ? ມາຄົນດຽວລາວ. ກໍໄດ້ກິນເຂົ້າກັບປີ້ງໄກ່. ໂດຍ ເນາະ. ໃສອັນຫວດໜຶ້ງເຂົ້ານັ້ນໄດ້ແລ້ວບໍ່? ໄດ້ແລ້ວ ໄດ້ໄມ້ແລ້ວບໍ່? ໂອ້ ພີ່ນ້ອງເອີຍ ໄດ້ໄມ້ແລ້ວເນາະ. ນີ້ກໍຈັ່ງວ່າມັນຈັ່ງຊິຢູ່ເຂົ້ານ້ຳກໍໄດ້ ນີ້ ແຕ່ກໍຢ່າລືມເດີ. ໂດຍ ເວລາໜຶ້ງເຮົາກໍ ພຸ້ນ ຫວດເກົ່າຢູ່ພຸ້ນ. ໄດ້ໄມ້ແລ້ວ ໂຕເກົ່າຢູ່ພຸ້ນ ໂຕເກົ່າໄປສົບອຽດຢູ່ພຸ້ນແຫຼະ. ຢູ່ໃສນະ? ພຸ້ນ ແມ່ນບໍ່ນະ? ໂດຍ ຫວດຂາດ. ໂອ້ຍ ແນວນັ້ນເຈົ້າກໍຍັງໜຶ້ງເນາະ ເຈົ້າກໍເນາະ. ໂດຍ ໂອ້ຍ ບໍ່ໄດ້ແລ້ວເຮີ້ຍ ມັນບໍ່ມີເງິນຊື້ເຮີ້ຍ ບໍ່ມີເງິນຊື້. ໂດຍ ແລ້ວເນາະ ທັງພໍ່ລຸງລະບ່າວເຈົ້າບໍ່ໄດ້ເອົາມາໃຫ້ບໍ່? ບໍ່ ຕາຍ ບໍ່ແມ່ນຫຍັງດອກ ຢ້ານໜຶ້ງກຳລັງຊິສຸກແຫຼະ ຢ້ານ ໂຍດລົງໄປເລີຍ ໂຍດລົງໃສ່ກົ້ນໝໍ້ໜຶ້ງຫັ້ນແຫຼະ. ຮຽບຮ້ອຍ ເຂົ້າຕົ້ມເລີຍບາດນີ້. ໂອ້ ມັນຊິເປັນເຂົ້າຕົ້ມພຸ້ນແຫຼະບາດນີ້ນະ. ທາງຍາກພີ່ນ້ອງເອີຍ. ຕົກ ແຕ່ວ່າຈະເປັນຕົກແຕ່ດົນບໍ່ຝົນນະ? ໂດຍ ແຕ່ເຊົ້ານີ້ພຸ້ນ. ປາດໂທ້ ວ່າແຕ່ເຊົ້າ ຕອນ 11 ໂມງຕົງນະ. ນີ້ກໍຄ່ຳເລີຍ. ໂອ້ຍ ພີ່ນ້ອງ ຕົກແຕ່ວ່າຈະເປັນແນວໃດ ບໍ່ໄດ້ເວັ້ນໄລຍະຈັກດີ້ນະ ສາຍຟັງເວົ້ານີ້. ບໍ່ວົງໄດ້ນະ. ບໍ່ວົງ. ຄືເຈົ້ານີ້ບໍ່ໄດ້ໄປໃສບໍ່ດຽວນີ້ນະ? ບໍ່ ບໍ່ໄດ້ໄປ. ແລ້ວ ແລ້ວອັນໄປຊ່ອຍໝູ່ກ່ຽວເຂົ້າ. ໂດຍ ໄລ່ ເຮົານັບພາກດຽວອະ ຫົກໄຮ່ ໄປນະ ໄປເບິ່ງອີກພາກໜຶ່ງ 10 ປາຍໄຮ່ພຸ້ນ. ນັບເອົາແຕ່ພາກດຽວ. ນັບມັນທີ່ວ່າໄປກ່ຽວແມ່ນບໍ່? ໂດຍ. ເພາະວ່າ ອ້າວ ນັບພາກໜຶ່ງວ່າ ອ້າວ ເພາະວ່າຂຶ້ນແລ້ວຫົກໄຮ່ ແປວ່າຍັງອີກປະມານສອງສາມມື້ພຸ້ນແຫຼະ ເຮົາວ່າ ອ້າວ ງົງແລ້ວ ຫົກໄຮ່ມັນຄືຍັງຫຼາຍມື້ແທ້ ພັດໄປເບິ່ງອີກພາກໜຶ່ງ ວ້າ ຈົນລົງໝົດເລີຍ. ຄົນກ່ຽວພັດສາມຄົນ ໄຮ່ ໜ້າໄຮ່ພັດບັກຫຼາຍ. ໄດ້ເຂົ້າ 12 ສອບ. ບໍ່? ໂດຍ. 12 ສອບເຄິ່ງ. 12 ສອບເຄິ່ງ. ຍັງບໍ່ທັນໝົດ ປັ່ນຍັງບໍ່ທັນໝົດ ກ່ຽວແຕ່ເຂົ້າ 16 ກັບເຂົ້າເຈົ້າ. ເຂົ້າ 16 ສຸກແລ້ວຍັງເຂົ້າ 11. ຍັງ 11 ແລ້ວບັດນີ້. ແລ້ວບັດນີ້ແຫຼະ ກໍເລີຍລໍບໍ່ ຫຼືວ່າຈັ່ງໃດ ຈັ່ງບໍ່ໄດ້ໄປ? ຖ້າເຂົ້າສຸກ ຖ້າເຂົ້າຈະສຸກ. ຊິກ່ຽວເຂົ້າເຮົາອີກບັດນີ້. ຊິງໂຕ. ແຕ່ກໍຄືເວົ້າຫັ້ນແຫຼະເນາະ ກໍພໍດີແຫຼະ ໃຫ້ມັນເບິດໜ້າຝົນຈັບເຈືອກ່ອນ. ໂດຍ. ມັນຈັ່ງບໍ່ຍາກ. ພໍດີເລີຍ ເຂົ້າເຮົາສຸກ ເຂົ້າເຂົາຍັງບໍ່ໄດ້ສຸກ. ເຂົ້າພໍດີ ເຂົ້າຈະສຸກພໍດີເນາະ. ໂດຍ ພໍດີເຂົາມາຊ່ອຍເລີຍ. ໄປເອົາແຮງກັນພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນວ່າ ໂອ້ຍ ນ້ອງບຸນທະວີວ່າຊັ້ນ ຄືຈັ່ງໃດຄືຈຶ່ງວ່າປະໃຫ້ນ້ອງຢູ່ຄົນດຽວວ່າຊັ້ນ ນ້ອງເພິ່ນໄປກ່ຽວເຂົ້າ ໄປຊ່ອຍກັນຫັ້ນນະພີ່ນ້ອງ. ໂດຍ ທີ່ເພິ່ນທີ່ໂຕນັ້ນແຫຼະເນາະ. ໂດຍ. ບັດຍາມໜ້ານ້ອງເພິ່ນເຂົ້າສຸກນີ້ກະໝູ່ກໍມາຊ່ອຍ. ໂດຍ. ໃນລະຫວ່າງລໍເຂົ້າສຸກນີ້ ເຂົ້ານາໝູ່ສຸກກໍໄປຊ່ອຍໝູ່ກ່ອນ. ໂດຍ. ເຂົ້າເຮົາກ່ຽວແລ້ວໄປຊ່ອຍໝູ່ອີກ ຈ້າງໄດ້ບັດນີ້. ເພິ່ນວ່າຊິຈ້າງຄົນນຳ. ຊິຈ້າງຄົນກ່ຽວນຳ. ໄປຂັບລົດຊ່ອຍພໍ່ເຂົານຳ. ບໍ່? ຊ່ອຍພໍ່ໝູ່ນຳ. ຂັບເປັນເນາະເຈົ້າກໍເນາະ. ລົດໄຖສອງເລກ. ລົດໄຖສອງເລກ. ໂດຍ. ແບບໃດເຮີ້ຍນະ? ເລກ ມີເລກໜຶ່ງ ແລ້ວກະເລກສອງ ແລ້ວກະຖອຍຫຼັງ. ໂຄ້ງສາມເກຍຫັ້ນບໍ່? ໂດຍ. ໂອ້ ໂຕນັ້ນນັ້ນຂັບນີ້ຍາກເດ້ນະ. ເຮົາງ່າຍໆເອງເດ້. ຖືວ່າເກັ່ງເດ້ເຈົ້າ. ໂດຍ. ເອົ້າ ອີ່ຫຼີເດ້ ມັນໜັກເດ້ພີ່ນ້ອງເອີຍ ຖ້າວ່າໂຄ້ງສີ່ເກຍນະມັນງ່າຍ. ໂດຍ. ເນາະ. ໂດຍ. ໂຄ້ງສີ່ເກຍນະ ໂຕນັ້ນນະຊິງ່າຍ. ໂດຍ. ຖ້າໂຄ້ງນ້ອຍໆກວ່າມັນເບົາ. ໃຫ້ນັກຮຽນຂັບເອົາບືນມາລະບອກວ່າ ບືນຄັນນາສູງກໍບໍ່ໄດ້ ລົດກໍຮອດບໍ່ໄດ້ມີຮອຍ ຄັນນາຕ່ຳໆ ແລ້ວກໍບືນຮອດບໍ່ໄດ້ມີ. ໂອ້ຍເນາະ. ລົດກໍບໍ່ມີຮອດຮອຍຊ້ຳ. ຮອຍຕີນມັນກໍຮອດບໍ່ມີ. ຢາງເພິ່ນເບິດແຫຼະ. ໂດຍ. ປາດໂທ້ ລຸຍຂີ້ຕົມໜ້ອຍໜຶ່ງມັນກໍມື່ນ ລຸຍໆໆໄປ. ໂອ້ນີ້ຄົບມືກູເຈັບແມ່ນີ້. ຢ່າຫຍອກມັນນັ້ນລະ. ບືນຄັນນາພຽງບໍ່ ບໍ່ພຽງເຂົ້າພຽງນີ້. ມື່ນລຸຍໆໆໆ ຂາດຄັນນາຈົນຂາດ. ເນາະ ປົກກະຕິແຫຼະ ຢາງມັນບໍ່ມີເນາະ. ໂດຍ. ມັນກໍທຳມະດາແຫຼະ. ຍາມພໍ່ນີ້ມັນຊິໄປໄດ້ຢູ່ບໍ່? ພາເລີຍ ຍາກແລ້ວເນາະ. ໂດຍ ຂີ້ຕົມນ້ອຍມັນໄປບໍ່ໄດ້ ເນາະ. ການລົດມັນມີແຂ້ວມັນໄປໄດ້. ມີຕີນ ຕີນມີແຂ້ວໄປໄດ້ເລີຍ. ອັນໃດໂທລະສັບເຈົ້າເອົາມາແລ້ວ? ບໍ່ໄດ້. ຄືຈັ່ງວ່າມື້ນັ້ນເຫັນໄດ້ໂທລະສັບໃໝ່ບໍ່? ເດ້. ໃສເບິ່ງຫັ້ນ. ປາດໂທ້ ລຸ້ນໃດເຮີ້ຍ? ຊຳຊຸງບໍ່ນີ້? ໂດຍ. ປາດໂທ້ ເງິນພ້ອມ ບັດເຕີມເງິນພ້ອມ. ໂດຍ. ໂອ້ ຄັກແລ້ວນີ້ເນາະ. ໃຜຊື້ມາໃຫ້? ບ່າວລີ. ບ່າວລີ. ໂດຍ. ເທົ່າໃດນີ້ລະ? 2 ລ້ານ 8 ແສນ 50 ພັນ. 2 ລ້ານ 8 ແສນ 8 ແສນ 50 ພັນ. ໂດຍ. ຊຳຊຸງບໍ່? ໂດຍ. ໂອ້ ງາມເລີຍພີ່ນ້ອງເນາະ. ໂອ້ຍ. ບັດນີ້ໂຕເຄື່ອງເກົ່າເຈົ້າເດ້ຊະ? ຍັງແປງຢູ່ ຍັງບໍ່ທັນແລ້ວ. ຍັງແປງຢູ່? ໂດຍ. ເທົ່າໃດຊະໂຕນັ້ນນະທີ່? 350,000. 350,000. ໂດຍ. ຍັງເອົາຊິມໃສ່ ຖ້າເອົາຊິມໃສ່ ເຂົາບໍ່ໄດ້ເອົາລົງທະບຽນກະຊິເອົາຮອດໂຕນີ້ ເປີດຮອດແລ້ວກະເຊື່ອມຫຼິ້ນເອົາ. ສ້ອມ ສ້ອມ ຊິມເຂົາຈົນຕັດຫັກອອກເລີຍ ຈົນໄປລົງໃໝ່ໂຕນີ້ກະໄດ້. ລົງໃໝ່ເດ້ໂຕນີ້. ເຮົາບໍ່ໄດ້ຫຼິ້ນ 2 ທິດ ຕັດເລີຍຊິມ. ບໍ່? ໂດຍ. ຊ່າງວ່າແທ້ບາດນີ້ ຕັດໄວ້ເລີຍ. ເຮົາວ່າເຮົາລົງທະບຽນມາຫຍັງຮຽບຮ້ອຍຢູ່. ລົງແລ້ວ ສຳມະໂນຄົວລົງ. ນີ້ ຄືຈັ່ງວ່າມັນຕັດ. ບໍ່ຮູ້ ໃຊ້ເຄື່ອງນີ້ເພິ່ນ ເຮົາເຕີມເງິນມາວ່າຕັດແຫຼະ. ບໍ່ໄດ້ຊ້ຳ. ເຮົາພັດດີໃຈວ່າຊິໄດ້ຫຼິ້ນໂທລະສັບໄດ໋ ໄປຮອດມັນບໍ່ໄດ້ຫຼິ້ນຊ້ຳ. ແລ້ວເຮັດແນວໃດບາດນີ້ ເຮັດແນວໃດບາດ? ຊື້ຊິມໃສ່ໃໝ່. ຊື້ຊິມໃສ່ໃໝ່ ໄປລົງທະບຽນມື້ເຊົ້ານີ້. ຫາກໍໄດ້ຫຼິ້ນນີ້ ມື້ຄືນນີ້ກໍບໍ່ໄດ້ຫຼິ້ນ ນັ່ງຫຍອກກັນເດ້ ມື້ຄືນນີ້ ກະກັບນ້ອງຫັ້ນນະ. ໂດຍ. ໄດ້ໂທຫາແມ່ແລ້ວບໍ່? ຍັງ ລາວຍັງບໍ່ຮັບ. ຍັງບໍ່ຮັບເປັນເພື່ອນ. ໂດຍ. ໃຊ້ເຟສບຸກໃໝ່ບໍ່? ໂດຍ. ໂອ້ ໃຊ້ເບິ່ງເຟສບຸກໂຕນະ. ເຮົາຍັງບໍ່ໄດ້ອັນນ່າ ເອົາຮູບໃສ່. ບໍ່? ເອົາເບິ່ງດູ ເຜື່ອແມ່ໂຕເບິ່ງຢູ່ ເຜື່ອເພິ່ນຄົ້ນຫາຊິໄດ້ພໍ້. ໄປກົ້ມລົງໄປລະ ຍ່າງໄປ. ນີ້. ນີ້ບໍ່? ໂດຍ. ບໍ່ຮູ້ວ່າແມ່ເຈົ້າຊິໄດ້ເບິ່ງຄລິບລະວ່າບໍ່ບຸນີ້. ຍາດໂຍມ ທ້າວບຸນທະວີ ຄືເກົ່າ ຕັ້ງເຟສບຸກໃໝ່ເນາະ. ໂດຍ ຄືເກົ່າ. ຄືເກົ່າ. ເອົາ ບອກແມ່ເຈົ້ານີ້ແຫຼະ ລາງເທື່ອ ໂດຍ ແມ່ເຈົ້າເບິ່ງຢູ່ໃນ ໂດຍ ໃນຊ່ອງລະບ່າວ. ໂດຍ. ຊື່ເຟສບຸກ. ໂດຍ. ທ້າວບຸນທະວີ. ຕະກີ້ເຮົາກໍມີເຟສເຈົ້າເຄື່ອງນັ້ນນະ. ເຄື່ອງຕົວເກົ່າຫັ້ນບໍ່? ໂດຍ. ລະບ່າວເຄີຍເຫັນຢູ່ ກໍມີຕົວນັ້ນກໍໄດ້. ໂທໄປຫາແມ່ເຈົ້າ ໂທບໍ່ໄດ້ບໍ່? ບໍ່ໄດ້ ມັນຕັດ. ມັນຕັດເລີຍ? ໂດຍ. ດຽວນີ້ເດ້? ໂດຍ. ໂທເບິ່ງດູ. ໂທບໍ່ໄດ້. ມັນຊິເປັນຫຍັງມັນຈຶ່ງໂທບໍ່ໄດ້? ຮາໂຫຼ. ສົ່ງຂໍ້ຄວາມເບິ່ງດູ ສົ່ງເຂົ້າໄປໄດ້ໃຫ້ ເພື່ອແມ່ເຈົ້າອ່ານ. ໂດຍ. 33 66 77 88 29 10. ໂຕໄທບໍ່ຂອງລາວອະ ຕອນເຮົາພິມນະ? ໂຕໄທລາວເວົ້າ. ແມ່ນບໍ່ວະ? ເຟສລາວໃສ່ໂຕໄທນີ້. ຈັກແນວໃດ ຈຳເຟສແມ່ບໍ່ໄດ້ຊ້ຳບາດ. ຄືວ່າໂຕລາວ ຄືວ່າເວັ້ນຈະພິມຢູ່. ກໍລອງເບິ່ງ ເອີຍ ພິມເບິ່ງເຜື່ອມັນຂຶ້ນ. ຄືວ່າໂຕໄທ ທີ່ບອກວ່າໂຕກູລິງ ກູລິງໂທລະສັບລາວ. ໂຕໄທຊະ. ໄດ້ບໍ່? ໄດ້. ໃຫ້ເພິ່ນພິມຫາເຟສແມ່ເພິ່ນໄດ້ພີ່ນ້ອງ. ເນັດມັນຊ້ານະ. ບໍ່ແຮງບໍ່? ໂດຍ. ໂອ້ ຕັດຜົມໃໝ່ໜ້ອຍເນາະ. ວ່າລືມເບິ່ງເດ້ນີ້ນະ ມີແຕ່ຄົນຫຼໍ່ໆບາດນີ້. ຕັດຜົມຊົງໃໝ່ແຫຼະ. ບໍ່ເຫັນ ບໍ່ຕື່ນ ເນັດເຮົາຊ້າ. ບໍ່ໄດ້ຊ້ຳບໍ່? ໂດຍ. ບໍ່ໄດ້ກໍຢ່າຫັ້ນ. ເນາະ ເນັດຊ້າອັນນີ້. ບໍ່ໄດ້ກໍບໍ່ເປັນຫຍັງດອກ. ທາງຜູ້ນ້ອງນັ້ນອົດເບິ່ງ ເບິ່ງນຳອ້າຍນີ້ເດີ. ໂດຍ. ໄດ້ເຄື່ອງໃໝ່ມາແລ້ວຈັ່ງຄ່ອຍ ປ່ຽນກັນຫຼິ້ນ. ໄດ້ເຄື່ອງໃໝ່ມາແລ້ວຈັ່ງຄ່ອຍ ເອົາໃໝ່ລະເບິດແຫຼະ. ເຊື່ອມ ຍັງບໍ່ເບິດງ່າຍດອກຂອງລາວບ່າວນະ. ຂອງມາລີບໍ່ຍາວ. ໄດ້ເຄື່ອງໃໝ່ມາແລ້ວຈັ່ງຄ່ອຍມາເຊື່ອມຮອດໃສ່ກັນ. ໂດຍ. ຈັ່ງຊ່ອຍກັນດິ້ນ ຖ້າຊ່ອຍກັນດິ້ນວ່າຊັ້ນ ມັນຈັ່ງບໍ່ຍາດກັນຫັ້ນນະ. ມາລີເວົ້າວ່າລາວຊິຊື້ໃຫ້ໃໝ່ອີກ. ບໍ່? ໂດຍ. ໄປ ໄດ້ຍິນແຕ່ເພິ່ນບອກ. ຊື້ໃຫ້ໃຜເຮີ້ຍ? ຜູ້ນ້ອງນະ? ໂດຍ. ໂອ້ ກໍດີໃຈເທົ່ານັ້ນແຫຼະເນາະ. ຈັກງົບເທົ່າໃດແຫຼະ ເພິ່ນບໍ່ບອກ. ແຕ່ເພິ່ນບອກວ່າ ຊິຊື້ໃຫ້. ເພິ່ນບອກວ່າຊິຊື້ໃຫ້. ໂດຍ. ເພິ່ນມີງົບບໍ່? ເພິ່ນວ່າມີງົບຫຼາຍເຕີບ ໄດ້ ຊິໄດ້ ແຕ່ຊິຈົບແລ້ວ ໃກ້ຊິຈົບແລ້ວ ເຮົາເບິ່ງນີ້ແຫຼະ. ບໍ່? ກາຍ ດີໃຈນຳລ່ວງໜ້າເດີຊັ້ນເດີ. ໂດຍ. ດີໃຈນຳລ່ວງໜ້າເດີ ຊິໄດ້ໂທລະສັບໃໝ່ຫັ້ນນະ. ໂທລະສັບເກົ່າເຮົາມັນເພ ເຮົາກໍປະ ເຮົາປະເລີຍບັດນີ້ ເຮົາແປງເລີຍ. ແປງເລີຍບັດນີ້ ແປງເລີຍ ແປງວຽກໃຫ້ບັກເຂົາ. ຖ້າບັກເຂົາມາມັນຄືຈັ່ງແປງ. ຖືກ ພໍດີເຂົາມັກເອົາເຄື່ອງມັນໄປຂາຍອີກ. ຂາຫາແປງກໍແປງຫາໂທລະສັບມືສອງ. ໂອບໂປຂອງເຮົາ. ໂຕເກົ່າເຈົ້າຫັ້ນບໍ່? ໂດຍ ໂອບໂປ. ໂອບໂປ. ໂດຍ. ໂຕນີ້ຊຳຊຸງ. ໂດຍ ມືສອງອີກ ເພເລັວ. ເຄື່ອງເກົ່ານະ. ໂດຍ ເຮົາມາຫຼິ້ນເດືອນດຽວພັດ ຈໍມາພັດ ມັນເປັນເສັ້ນເປັນເສັ້ນແລ້ວ ໄປແປງໃໝ່ອີກ. ອັນນີ້ ຕາຍເລີຍ. ແປງຫຼາຍເທື່ອແລ້ວ ຫົກເຈັດເທື່ອແລ້ວ ຕາຍເລີຍ. ໂອ້ຍ ມັນກໍແມ່ນ ເທື່ອທີຫົກ ແປງບັດປ່ຽນຈໍ ພັດມັນຊອດອີກ ຕາຍເລີຍ ພໍດີເລີຍ ຕາຍເລີຍ. ເນາະ ເປັນຈໍ ເທົ່ານີ້ 300,000 ແລ້ວວ່າ ມັນມົວ ໂພດໂພພີ່ນ້ອງເອີຍ ຄືວ່າແຫຼະ ໂທລະສັບມືສອງແລ້ວເອົາໄປ ເຮົາໃຊ້ມາ 350,000 ເປັນເທົ່າໃດແລ້ວນະ ຕູ້ມັນຊັອດເນຍ ເອີ ຖ້າອີ່ແມ່ຝາກເງິນມາພຸ້ນແຫຼະ ຖ້າໂທຫາລາວໄດ້ ຊັອດໜ້າຈໍມັນ ເກັບເງິນວຽດ ບາດນີ້ຊິຮອດຊ່ວງເຮືອໃດ ຮະ ເກັບເງິນວຽດຊິຮອດຊ່ວງເຮືອໃດ ເກັບເງິນວຽດ ໂດຍ ຊິຮອດບຸນຊ່ວງເຮືອແຫຼະ ໂດຍ ມື້ໃດນະ 22 ວັນທີ 22 ໂດຍ ແຂ່ງຢູ່ໃສ? ດົງເຫັນ ແຂ່ງຢູ່ດົງເຫັນນີ້ ໂດຍ ບໍ່ໄດ້ໄປຫຼາຍດົນແລ້ວ ບໍ່ໄດ້ໄປຈັກໄປ 2 ປີແລ້ວ ເຮົາບໍ່ໄດ້ໄປ ເຮົາຢາກໄປ ປີກາຍນີ້ກໍບໍ່ໄດ້ໄປ ຄາກ່ຽວເຂົ້າ ແມ່ບອກວ່າບໍ່ໄປກະຢ່າ ກ່ຽວເຂົ້າໃຫ້ມັນແລ້ວ ຈັ່ງກ່ຽວເຂົ້າກ່ອນ ຍັງວ່າຈົບມັນພໍດີມື້ແຂ່ງເຮືອເລີຍກ່ຽວເຂົ້າ ເຫັນແຕ່ເຂົາໄປ ເຮົາບໍ່ໄດ້ໄປຊ້ຳ ເລີຍບໍ່ໄດ້ເບິ່ງຊ້ຳ ໂດຍ ປີນີ້ນີ້ກະວ່າຊິໄປໃຫ້ໄດ້ບໍ່ປີ ໂດຍ ເກັບເງິນ ໂຮມເງິນກ່ອນ ໂດຍ ໄປຫາຮັບຈ້າງກ່ຽວເຂົ້າກ່ອນເນາະ ໂດຍ ໂອ້ຍ ພີ່ນ້ອງເອີຍ ໂອ້ ວັນທີ 22 ບໍ່? ໂດຍ ເດືອນນີ້ເນາະ ໂດຍ ມື້ນີ້ວັນທີຫຍັງມື້ນີ້? ທີ 14 13 14 13 ບໍ່? 13 13 ມື້ນີ້ 13 14 15 16 17 18 19 20 21 22 ເຫຼືອເທົ່າໃດບາດ? ຫົກ ເຈັດ ແປດ ເກົ້າ ເຫຼືອເກົ້າມື້ ເຊັດ ເຫຼືອເກົ້າມື້ ຊິທັນບໍ່ວະ? ເອົ້າ 22 ບໍ່ເຈົ້ານະ? ໂດຍ ມື້ນີ້ 13 ເດ້ ບືນ 14 15 16 17 18 19 20 21 22 ນີ້ ເຫຼືອເກົ້າມື້ ເຮັດຈັ່ງໃດບາດ? ຖ້າພະຈ້າງກ່ຽວເຂົ້າກໍບໍ່ມີ ມີແຕ່ເຂົາເອົາລົດກ່ຽວໝົດ ຮະ? ມີແຕ່ເຂົາເອົາລົດກ່ຽວຈົນໝົດ ຍ່າງໄປ ໄປກໍວ່າ ເຮົາກໍຊວນໝູ່ຢູ່ວ່າ ເອີຍ ເຂົາວ່າຖາມຊວນວ່າ ໄປກ່ຽວເຂົ້າ ໄປຮັບຈ້າງຫາເງິນໄປບຸນຊ່ວງເຮືອ ໃຜກໍບໍ່ຈ້າງເນາະ ເຂົາຖາມເຮົາ ເຮົາວ່າບໍ່ຮູ້ຄືກັນ ເຂົາຍັງບໍ່ທັນຈ້າງ ຮັບຈ້າງກໍໄປເນາະ ໂດຍ ເຂົາຈ້າງກໍໄປ ຍັງຢາກໄປໄດ້ຕິ ໂດຍ ພໍໄດ້ເງິນໄປຫຼິ້ນບຸນເນາະ ຢາກໄປນຳກັນເຈັດແປດຄົນ ມາຮັບກ່ຽວເຂົ້າ ມັນຈັ່ງມ່ວນເນາະ ໂດຍ ເພາະວ່າໃຊ້ຄົນຈ້າງກ່ຽວເຂົ້າ ທາງແມ່ງບໍ່ມີ ເພາະຝົນບົກກໍມີແຕ່ລົດກ່ຽວໝົດ ໃຊ້ລົດກ່ຽວຫຼາຍດຽວນີ້ ມີແຕ່ລົດກ່ຽວ ໂດຍ ເພື່ອຄວາມສະດວກສະບາຍ ຄືເວົ້າຫັ້ນແຫຼະ ດຽວນີ້ກໍໄດ້ເນາະ ມັນລົດຍາກແທ້ໆ ພີ່ນ້ອງ ໂອ້ຍ ແມ່ນາ ໂອ້ ເພິ່ນຍັງວ່າເດືອນ 11 12 ພຸ້ນໄດ້ກ່ຽວເຂົ້າ ເດືອນ 12 ພຸ້ນ ເຂົ້າ 12 ເດືອນ 12 ແລ້ວເນາະ ເຂົ້າ 11 ກ່ຽວກະເນາະ ບໍ່ຕູນ 11 ຍ່າງ 12 ພຸ້ນແຫຼະ ໂດຍ ມັນກໍເບິດພໍດີເດ້ ບຸນຊ່ວງເຮືອຕິ ໂດຍ ມີສອງມື້ໜຶ່ງມັນກໍໝົດແຫຼະ ຄັນຊິໄປຮອດເດືອນ 11 ເດືອນ 12 ປ້າ ໃຜຊິໄປນຳ ໄປພຸ້ນ ໄປພຸ້ນເລີຍ ບໍ່ເປັນຫຍັງ ບໍ່ໄດ້ ຄຳວ່າມັນບໍ່ໄດ້ຫຼິ້ນອີ່ຫຼີກໍ ພຸ້ນແຫຼະ ປີໜ້າອີກ ຖ້າຫຼິ້ນປີໜ້າອີກ ຍ່າງໄປ ເກັບເງິນ ເກັບເງິນໄວ້ໄປຫຼິ້ນບຸນ ອັນທີ 2 ທັນວາ ໂດຍ ບຸນປະຈຳປີນັ້ນ ສະເຫຼີມສະຫຼອງນັ້ນ ໂດຍ ຈັ່ງໃດກໍບຸນເຮືອໝົດ ແລ້ວກໍເດືອນໜ້າອີກກະບັ້ງໄຟຢູ່ດົງເຫັນ ແລ້ວຢູ່ພູມາ ແຕ່ພຸ້ນສະຫວັນມາ ແລ້ວກະມາ ແລ້ວກະມາເຮັດຢູ່ໃນບ້ານນີ້ ບໍ່ ໂດຍ ໄດ້ ມີແຕ່ງານບັດນີ້ເນາະ ແລ້ວກະຢູ່ລຽນໄຊ ແລ້ວກະບົວຄຳໝົດ ນັບມື້ແຫຼະ ຄືວ່າຫັ້ນແຫຼະ ເບິດອັນ ບັ້ງໄຟໃຫຍ່ຈັກ ໃຫຍ່ ຮອດເດືອນຮອດລາວຫັ້ນແຫຼະ ພຸ້ນລົດກ່ຽວພຸ້ນເມືອແລ້ວ ລົດກ່ຽວເຂົ້າເນາະ ເອົາໆ ຊັ້ນພີ່ນ້ອງເອີຍ ເອົາ ພໍດີແລ້ວ ທາງລາວບ່າວມາມື້ນີ້ກໍ ໂອ້ຍ ກໍເລີຍມາເບິ່ງອັນຂວດເຈົ້ານີ້ ໂດຍ ແຕ່ວ່າຍັງບໍ່ມີໃຜຊື້ໃຫ້ ແລ້ວລາວບ່າວຊິເອົາຂຶ້ນມາ ເພາະວ່າລາວບ່າວຊື້ແລ້ວຕະກີ້ພຸ້ນແຫຼະ ແລ້ວກໍເລີຍ ໂດຍ ປະໄວ້ຢູ່ຫ້ອງນ້ອງມິກ ໂດຍ ແລ້ວພໍດີຂຶ້ນມື້ນັ້ນບັດ ອັນລືມ ຂຶ້ນເຊໂປນເລີຍ ລາວບ່າວຂຶ້ນເຊໂປນ ໂດຍ ບັດລືມເອົາໃນຫ້ອງນ້ອງມິກນະ ຂຶ້ນນຳວ່າບຸນ ຂັບລົງມາແລ້ວ ນັ່ງລົດສອງແຖວລົງມາຂຶ້ນເຮືອນນ້ອງພັນເພິ່ນນີ້ ໃຜວະ? ບ່າວບຸນ ໃຜວະ? ບ່າວບຸນບ້ານປ່າ ເອົ້າ ທີ່ພາເຈົ້າໄປ ບ່າວບຸນບ້ານປ່ານະບໍ່? ທີ່ພາເຈົ້າໄປຊື້ອັນເສື້ອຫັ້ນເດ້ ຮູ້ແລ້ວ ຮູ້ແລ້ວ ບ່າວບຸນບ້ານປ່າ ເຮົາລືມລາວເລີຍ ລາວບໍ່ໄດ້ມາແຕ່ດົນເລີຍ ແມ່ນ ກໍບາງວ່າ ບ່າວຈັນບໍ່? ແມ່ນ ຫຼາຍຄົນ ທີມງານອ້າຍນະ ຈັກລາວໄປໃສ ບ່າວຈັນນະ ບ່າວຈັນ ບ່າວເພິ່ງ ຫຼາຍຄົນຢູ່ ຈັກໄປທາງໃດເບິດ ເອົາ ຄຳວ່າໄດ້ແລ້ວກໍໂອເຄແລ້ວຊັ້ນ ໂດຍ ເທື່ອລາວບ່າວຊິໄວ້ໃຫ້ຜູ້ອື່ນໄດ້ຊັ້ນເດີ ໂດຍ ຖ້າບໍ່ໄດ້ລາວບ່າວຂຶ້ນມາຮອບໜ້າ ໂດຍ ວ່າຊິເອົາມາໃຫ້ຫັ້ນນະ ໂດຍ ເອົາ ມີແຕ່ລາວບ່າວເອົາເງິນເດີໄວ້ໃຫ້ເດີ ແບ່ງກັນເດີ ໂດຍ ຂອບໃຈເດີ ພໍໄດ້ ໂດຍ ເກັບໄວ້ເດີ ໂດຍ ໂອ້ ໄວ້ບຸນຊ່ວງເຮືອເອົາ ໂດຍ ຂອບໃຈເດີ ໂດຍ ໂດຍລະເອົາ ໂດຍ ໄປລະບ່າວເມືອກ່ອນບັດນີ້ເດີ ໂດຍ ຝົນຟ້າລົງຝົນຕົກແຫຼະ ໂດຍ ຖ້າບ່າວລີບໍ່ ໂດຍ ມີບ່າວລີອີກແລ້ວບັດນີ້ ແມ່ນ ເພາະວ່າມັນນັ້ນພີ່ນ້ອງເອີຍ ຝົນມັນຕົກ ໄປໄດ້ ແຕ່ວ່າຊິບໍ່ຄືກັນໃໝ່ ໃຄແຕ່ຝົນບໍ່ຕົກເນາະ ຂາໄປນະ ໂອ້ຍ ບ່າວນິວໄປເຄິ່ງທາງ ພັດກັບລົງມາຝົນຕົກ ລົດເຂົ້າບໍ່ໄດ້ ໂດຍ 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 ລົດບ່າວລີ ມັນບໍ່ໄດ້ມື່ນບໍ່ ຕູນຈອກມາ ສຸດຍອດ ທາງນັ້ນ ມື່ນເລີຍ ໂອ້ຍ ທາງແດງນີ້ ເປັດ ນ້ຳເຕັມ ຄັນນ້ຳຄືພີ ພີຖ້ວມເລີຍ ແຖວບ້ານນະ ແມ່ນໆ ໄປຊະລະ ໄປ ຢູ່ດີມີແຮງ ໂດຍ ສະບາຍດີ ໂດຍ ປ້າລຸງ ສະບາຍດີ ເດີ ສະບາຍດີ ເອົາໄມແມ່ລະບ່າວແດ່ ໂອເຄ ມາ ໃສບໍ່ມີໄຟບໍ່? ມີຢູ່ເລີຍ ມີຢູ່ ການກົບຕົວນັ້ນແຫຼະ ບະແລງນີ້ເດີ ໂດຍ ໄຟໂຄມມີຢູ່ບໍ່? ບໍ່ມີ ບໍ່ມີຊ້ຳ ຕາຍແລ້ວກັນບາດນີ້ເນາະ ມັນກໍບໍ່ໄດ້ກິນປີ້ງກົບແລ້ວ ມື້ຄືນຍັງເຫັນກົບແມ່ລີ ບໍ່? ເພາະວ່າຊິຈັບຍັງບໍ່ລີຫາ ແລ້ວບໍ່ກິນກົບບໍ່ລີປ່ອຍ ໄປ ໄປ ບາດນີ້ ອຶບ ໂອ້ຍ ກົບປ່ອຍ ຊື້ມາປ່ອຍ ກົບມາປ່ອຍບໍ່? ໂອ້ຍ ຍັງແມ່ນແຫຼະ ສະປ່ອຍມາຫາອັນຈັບຢູ່ນີ້ ກົບເປັນກົບປ່ອຍເນາະ ໄປ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຕົວລ່ຳລາ ແລະ ຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ ໂອ້ຍ ອຶບ ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ ສິ່ງທີ່ສຳຄັນສຳລັບຄລິບນີ້ ບ່າວຕູນລາແລ້ວ ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າເດີ ພີ່ນ້ອງເດີ ສະບາຍດີເດີ.